ຈະເລີນພອນ ສັດທາຍາດໂຍມທີ່ເຂົ້າມາຟັງພະທຳມະເທດສະໜາໃນມື້ນີ້. ມື້ນີ້ອາດຕະມາຊິກ່າວ ມີຄົນມາຖາມວ່າ ບຸນຄືຫຍັງເນາະ? ຄຳວ່າບຸນໃນທີ່ນີ້ ໝາຍເຖິງການກະທຳສິ່ງທີ່ເປັນປະໂຫຍດ ຫຼືວ່າການກະທຳສິ່ງທີ່ມັນດີ ເຂົາເອີ້ນວ່າເປັນບຸນອີກຢ່າງໜຶ່ງ. ເຊັ່ນວ່າຖ້າເຮົາໄປເຮັດດີ ເຮັດບຸນເຮັດທານ ໄປຮັກສາສິນ ເຂົາບໍ່ໄດ້ເອີ້ນວ່າໄປເອົາບາບ ເຂົາເອີ້ນໄປເອົາບຸນ. ອັນນັ້ນແນ່ນອນວ່າເປັນບຸນແນ່ນອນເນາະ. ບຸນອີກ ເຂົາເອີ້ນວ່າການກະທຳ ການທຳນີ້ ທຳສິ່ງທີ່ດີ ເຂົາເອີ້ນວ່າບຸນ. ນັ້ນແລ້ວກໍບຸນຄືສິ່ງທີ່ເຮັດໃຫ້ເຮົາມີຄວາມຈິດໃຈຜ່ອງໃສ ຫຼືວ່າເຮັດໃຫ້ເຮົາມີຄວາມສຸກ ກໍເກີດເປັນບຸນໄດ້. ອ້າວ ຄືວ່າຈັ່ງຊັ້ນ? ເອົ້າ ໃນເມື່ອເຮົາບໍ່ໄດ້ຄິດໃນທາງທີ່ຊົ່ວ ເຮັດແນວດີ ຄິດແນວດີ ມັນກໍເປັນບຸນ. ນັ້ນແຫຼະເຂົາເອີ້ນວ່າບຸນ. ສະນັ້ນຖ້າວ່າມີຄົນອື່ນມາຖາມ ຫຼືວ່າໝູ່ຄູ່ມາຖາມວ່າບຸນຄືຫຍັງ? ບຸນຄືການກະທຳ. ກະທຳໃນຫຍັງ? ກະທຳໃນສິ່ງທີ່ມັນດີ ຫຼືວ່າສິ່ງທີ່ມັນເປັນປະໂຫຍດ. ໃນທີ່ນີ້ຄັບ ເພິ່ນໄດ້ຕັດວ່າ ບຸນທີ່ເຮົາໄດ້ກະທຳນີ້ ບໍ່ແມ່ນວ່າກະທຳໃນທາງທີ່ຊົ່ວ ເອີ້ນວ່າເປັນບຸນ ບໍ່ແມ່ນໃດ໋. ເຊັ່ນວ່າເຮົາໄປລັກງົວລັກຄວາຍ ໄປລັກເງິນລັກຄຳເຂົາ ເປັນບຸນບໍ່? ມັນກໍເປັນບາບແຫຼະ. ມັນຊິເປັນບຸນ? ອ້າວ ຄືເວົ້າວ່າການກະທຳກໍເປັນບຸນ. ອ້າວ ຖ້າການກະທຳຂອງເຈົ້າມັນຊົ່ວ ຫຼືວ່າມັນບໍ່ດີ ມັນຜິດຕໍ່ກົດໝາຍບ້ານເມືອງ ເຂົາບໍ່ໄດ້ເອີ້ນວ່າບຸນເດ້ນັ້ນນະ. ເຂົາເອີ້ນວ່າບາບ ແນ່ນອນເນາະ. ສະນັ້ນຕ້ອງຈຳແນກຄຳວ່າບາບກັບບຸນ. ບັດນີ້ບາບມັນຄືຫຍັງ? ບາບຄືການກະທຳຄືເກົ່າ. ອ້າວ ຢ່າໃຫ້ ຢ່າຫຼົງໄດ໋ ເພາະວ່າມັນຈະຊ້ຳກັນເນາະ. ບາບກັບບຸນມັນຄືຫຍັງ? ເພາະວ່າບາບກໍຄືການກະທຳ ບຸນກໍຄືການກະທຳ ແຕ່ການກະທຳຂອງບາບນີ້ ມັນກະແນ່ນອນວ່າ ການກະທຳດ້ວຍກາຍ ແລະກະດ້ວຍວາຈາ ແລະກະດ້ວຍໃຈ. ບຸນກໍເຊັ່ນກັນ. ສະນັ້ນເຮົາຕ້ອງຈຳແນກຄຳວ່າບຸນກັບບາບ. ບຸນກັບບາບມັນແຕກຕ່າງກັນ ຄືວ່າໃຫ້ເຮົາຄິດງ່າຍໆ ຄືວ່າ ບຸນກໍຄືການກະທຳ ບາບກໍຄືການກະທຳ ແຕ່ທຳສິ່ງທີ່ເປັນປະໂຫຍດ ຫຼືສິ່ງທີ່ບໍ່ຜິດບ້ານຜ່ານເມືອງ ບໍ່ຜິດກົດໝາຍຕໍ່ປະເທດຊາດບ້ານເມືອງເຮົາ ອັນນັ້ນກໍເປັນບຸນອີກ. ບໍ່ແມ່ນບຸນທີ່ແມ່ນຢູ່ວ່າລົງວັດ ລົງວ່າແມ່ນບຸນວັດ ໄປເອົາບຸນຢູ່ວັດ. ຖ້າວ່າໄປເອົາຂອງວັດ ເຂົາບໍ່ໄດ້ເອີ້ນວ່າໄປເອົາບຸນຢູ່ວັດໄດ໋ນັ້ນໄດ໋ ໄປເອົາບາບຢູ່ວັດ. ສັດທາໂຍມຕ້ອງເຂົ້າໃຈໄດ໋ ຄຳວ່າບຸນ. ອັນວ່າບາບກໍຕ້ອງເຂົ້າໃຈ ຖ້າບາບຄືການກະທຳສິ່ງທີ່ບໍ່ດີ ບໍ່ຈົບບໍ່ງາມ ກໍເອີ້ນວ່າບາບ. ສະນັ້ນມື້ນີ້ອາດຕະມາຂໍລວບລວມວ່າ ບຸນມັນຄືຫຍັງ? ໃຫ້ຕອບງ່າຍໆເລີຍວ່າບຸນຄືການກະທຳ ກະທຳໃນສິ່ງທີ່ເປັນປະໂຫຍດ ຫຼືສິ່ງທີ່ມັນດີມັນງາມ ສິ່ງທີ່ໃຫ້ເຮົາເຮັດແລ້ວມີຄວາມປີຕິຍິນດີໃນສິ່ງທີ່ເຮົາກະທຳນັ້ນ ເອີ້ນວ່າເປັນບຸນ. ຫຼືວ່າເຮົາເຮັດໃນວັດໃນວາ ແນ່ນອນເຮົາເຮັດບຸນ ເຮົາຕ້ອງມີຄວາມຍິນດີ ແລະມີຄວາມເຫຼື້ອມໃສ ມີສັດທາໃນການເຮັດບຸນນັ້ນ ເອີ້ນວ່າເປັນບຸນເນາະ ສັດທາໂຍມ. ສະນັ້ນຕອນນີ້ກໍຂໍຈົບພຽງເທົ່ານີ້ ກໍຂໍຈະເລີນພອນ.